ຂະເຈົ້າທັງສອງກໍຈະກາຍເປັນຄູ່ຜົວເມຍທີ່ຖືກຕ້ອງຕາມກົດໝາຍ, ຕາມຮີດຄອງປະເພນີຢ່າງແທ້ຈິງ. ນະໂອກາດນີ້ອັນສະຫງ່າລາສີນີ້, ຂ້າພະເຈົ້າຂໍອະນຸຍາດນຳເອົາພອນໄຊອັນປະເສີດຈາກອ້ອມອົກອັນອົບອຸ່ນຂອງບັນດາທ່ານ ເພື່ອມອບໃຫ້ຄູ່ສ້າງຄອບຄົວໃໝ່. ຂໍໃຫ້ຄູ່ສ້າງຄອບຄົວໃໝ່ຈົ່ງມີແຕ່ຄວາມສຸກຄວາມສົມຫວັງໃນຊີວິດຄູ່ ຈົນເຖົ້າຊົ່ວກາລະນານ. ອີກເທື່ອໜຶ່ງ ພວກຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນຢ່າງລົ້ນເຫຼືອຈາກບັນດາທ່ານແຂກທີ່ມີກຽດ ທີ່ໄດ້ສະຫຼະເວລາອັນມີຄຸນຄ່າ ມາຮ່ວມເປັນສັກຂີພະຍານໃນຄັ້ງນີ້ດ້ວຍ. ແລະ ກໍຕ້ອງຂໍໂທດຂໍອະໄພບັນດາແຂກທຸກໆທ່ານເນາະ ທີ່ວ່າສະຖານທີ່ຄັບແຄບ, ເຄື່ອງກິນເນາະ ແຕ່ວ່າຂອງກິນບໍ່ນົວ ຂອງຄົວບໍ່ຫອມເນາະ, ກໍຂໍໂທດຂໍອະໄພເນາະ ແຕ່ຈະບໍ່ຖືກອົກບໍ່ຖືກໃຈຂອງບັນດາທ່ານ ກໍຕ້ອງຂໍໂທດຂໍອະໄພເດີ. ພ້ອມດຽວກັນນີ້ ພວກຂ້າພະເຈົ້າຂໍຖືໂອກາດນີ້ ອວຍພອນໄຊອັນປະເສີດມາຍັງບັນດາທ່ານ. ຂໍໃຫ້ບັນດາທ່ານຈົ່ງມີແຕ່ຄວາມຜາສຸກໂຊກດີ, ສຸກສົມຫວັງໃນຊີວິດ, ຈະເລີນຮຸ່ງເຮືອງໃນໜ້າທີ່ການງານທຸກປະການ. ນະໂອກາດອັນສະຫງ່າລາສີນີ້ ພວກຂ້າພະເຈົ້າ